ເຈົ້າຈິດໃຈກໍເສື່ອມຊາມ, ຮ່າງກາຍກໍເສື່ອມໂຊມ. ສະນັ້ນເຮົາຊິເຫັນວ່າຄົນໃນໂລກນີ້ ພີ່ນ້ອງ ບໍ່ມີໂຮງຮຽນສອນຄົນຊົ່ວ, ສອນຄົນເຮັດບາບ, ມັນເຮັດເອງ, ມັນບັນຍາຍມາແມ່ນບໍ່ບັນດາທ່ານ? ເຮັດເອງໃດ໋. ເລື່ອງຕົວະ, ເລື່ອງລັກ, ກິນຢາບ້າ, ສິ່ງບໍ່ດີຕ່າງໆເນາະ, ນ້ຳກະທ່ອມ, ຄອລລາເຈນນີ້ ພໍ່ແມ່ກໍບໍ່ສອນ, ໂຮງຮຽນກໍບໍ່ສອນ, ສາສະໜາກໍບໍ່ສອນ, ເພາະວ່າພຸດວ່າຜິດ. ກໍວ່າໃຫ້ຫຼີກເວັ້ນ, ແຕ່ວ່າເປັນຫຍັງຄົນມັນຄືເຮັດ? ກໍສະແດງວ່າມະນຸດເຮົານີ້ຕົກໃຕ້ອຳນາດຂອງກິເລດຕັນຫາຂອງຄວາມບາບ. ສະນັ້ນພີ່ນ້ອງ ເຮົາຊິເຫັນວ່າຮ່າງກາຍຄືກັນ ເສື່ອມໂຊມ. ຄົນເຮົານີ້ຕອນອາຍຸ 18 ປີຫາ 25 ປີນີ້ ຜູ້ຍິງນີ້ ຈົນພວກຂາຍອັນຫຍັງເກາະ ເຄື່ອງສຳອາງຊິທຸກພຸ້ນແຫຼະ ເພາະພີ່ນ້ອງງາມແກ້ມແດງບໍ່ເຊົາ. ບັດຍາມເຖົ້າຍາມແກ່ເລີຍ 30 ໄປແລ້ວ ເຂົາຖາມຫາຕະຫຼອດ. ບັດພໍຮອດ 70 ໄປຫາ ພັດວ່າບໍ່ປົວ, ບາດນີ້ແກ້ໄຂບໍ່ໄດ້. ສະແດງວ່າຫຍັງພີ່ນ້ອງ? ຮ່າງກາຍຂອງເຮົານີ້ມີອາຍຸ. ເຖິງວ່າມີຢາຫຍັງພີ່ນ້ອງ, ຢາອາຍຸ 1000 ປີ ແຕ່ກໍຍັງມີກຳນົດ. ຂ້າພະເຈົ້າມັກໄປເລາະພີ່ນ້ອງ, ບໍ່ແມ່ນຊ່າງຄິດ, ຄິດໆໄປກໍຄິດເບິ່ງກໍຕະຫຼົກດີ. ພີ່ນ້ອງໄປເຫັນພວກອາຫານເສີມຕ່າງໆ, ໄປເຫັນຢາຕ່າງໆເຂົາຂາຍ, ເຂົາບອກວ່າຢາ 1000 ປີ, ແຕ່ວ່າອາຍຸຢາມັນບໍ່ຮອດ 100 ປີ, ມັນຊິ 1000 ປີຈັ່ງໃດ? ຂ້າພະເຈົ້າວ່າ ແມ່ນບໍ່? ມັນເປັນໄປບໍ່ໄດ້. ມະນຸດນີ້ຖືກກຳນົດວ່າຈະຕ້ອງຈາກໂລກອາຍຸບໍ່ກາຍ 120 ປີ. ທາງດ້ານວິທະຍາສາດເນາະ, ທາງການແພດນີ້ນະພີ່ນ້ອງ, ວິທະຍາສາດ ຫຼືພາສາອັງກິດວ່າ science ເນາະ, ວິທະຍາສາດ ແລ້ວກໍທາງສາສະໜາສາດ ທັງໝົດ ວ່າມະນຸດເຮົານີ້ມີອາຍຸຢູ່ຍືນຍາວນີ້ມີແຕ່ສາມລະດັບ.